ສະບາຍດີ ສະບາຍດີ. ມື້ນີ້ວັນຈັນ ຊິມາເກັບຜັກ ໄປເຮັດໝົກໄກ່ວ່າຊັ້ນພວກເຈົ້າ. ເບິ່ງສວນຜັກ ນ້ອງສາວ ນ້ອງຊາຍ ເປັນປ່າຕຶບເລີຍ. ອັນນີ້ລາວຫາກໍຊິຖາງຫຍ້າເດ້ນີ້. ເຂົາກໍຊິມາເກັບເອົາຜັກອີ່ຕູ່ ອັນນັ້ນເກັບເອົາຜັກອີ່ຕູ່ແດ່ ຜັກກະແຍງແດ່. ວ່າຊິເອົາຜັກກະແຍງໃສ່ໝົກ ມັນຊິຄືບໍ່ກໍບໍ່ຮູ້. ມັນມີຜັກກະແຍງຫຼາຍ ໄປເບິ່ງນຳກັນ. ຫອມໆ ໃນນີ້ ຜັກອີ່ຕູ່ນີ້ກໍໄດ້. ອັນນີ້ກໍກະເພົາ ຂ້ອຍຍັງບໍ່ໄດ້ເຮັດກະເພົາກິນ. ຊິເຖິງເວລາກັບບ້ານແລ້ວພວກເຈົ້າ ກັບອາເມລິກາແລ້ວ ຍັງບໍ່ໄດ້ເຮັດຂອງກິນສົມໃຈເທື່ອ. ນີ້ແມ່ນໜານຜັກກະແຍງກັບຜັກແວ່ນລາວພວກເຈົ້າ ແມ່ນຜັກແວ່ນ. ຜັກແວ່ນກໍເອົາໄປຊຸບເນາະ. ອັນນີ້ຜັກກະແຍງ ເຫຍື່ອບັກໃຫຍ່. ຂ້ອຍປູກຢູ່ອາເມລິກາຊັ້ນ ຍາກ ຍາກ. ເຂົາເຈົ້າປູກຢູ່ນີ້ງ່າຍໆ. ໃສ່ລະມັກປູກຜັກປູກໝີ່ ປູກຕົ້ນໄມ້. ໂອ້ ແຂນຂ້ອຍນີ້ກ້ານເລີຍ. ອັນນີ້ແມ່ນໜານຜັກກະແຍງໃໝ່ລາວ ລາວປູກຈັ່ງຊີ້ເດ້. ມີໝົດຢູ່ໃນນີ້ ມີທຸກຢ່າງ ຜັກກ້ານຈ່ອງ ຜັກກ້ານຈ່ອງ ມີປາຢູ່ຫັ້ນບໍ່ຈັ່ງໃດ ແລ້ວກໍຂີ້ໝິ່ນບໍ່. ນີ້ກໍຕູບນ້ອຍລາວ ຕູບນ້ອຍລາວ ມີເບິດທຸກຢ່າງ ລາວບອງຢອກບອງຢາ ໝາກໄມ້. ເຂົາລາວໄດ້ມາເຮັດສວນແລ້ວ ເປີດເພງຟັງເບິດມື້ລາວກໍຢູ່ໄດ້. ເຮັດກາເຟສົດລາວ. ອັນນີ້ໝາກໄຟ ບໍ່ເປັນຫຼາຍພວກເຈົ້າ ໝາກໄຟ. ເປັນພໍໄດ້ກິນ. ນີ້ກໍວັດບ້ານຂ້ອຍ. ບັກກັນລິ້ນຈີ່ ຂ້ອຍມາເບິ່ງບັກລິ້ນຈີ່. ລິ້ນຈີ່ໜ້າບ້ານນີ້ບໍ່ເປັນຫຼາຍ ຢູ່ຫຼັງບ້ານເປັນ. ຂ້ອຍບໍ່ໄດ້ໄປຖ່າຍພວກເຈົ້າເບິ່ງ. ເສດຖີ. Good morning ສາວຕຸ້ຍ. Good morning. ໂອ້ ມື້ນີ້ຄືວ່າຫຸ່ນນ້ອຍລົງ. ຂ້ອຍກໍໄຄແດ່ ມື້ນີ້ຂ້ອຍມີແຮງຂຶ້ນ. ຂ້ອຍຊິມາເຮັດໝົກໄກ່ ຊິໄປເຮັດໝົກໄກ່. ອັນນີ້ຜ່ານເຮືອນຄົວ ຜ່ານເຮືອນຄົວລາວ ຜ່ານເຮືອນຄົວລາວ ໄປບ້ານຂ້ອຍບັດນີ້. ຂ້ອຍກໍໄດ້ຂອງ ຂ້ອຍໄດ້ຂອງອັນ ອີ່ຫຍັງ ເຮັດໝົກປາ ບໍ່ແມ່ນໝົກໄກ່ນີ້. ໂອ້ ມີດຂ້ອຍເດ ໂອ້ ມີດຂ້ອຍຢູ່ນີ້. ໂອ້ຍ ບັດນີ້ຍັງຊິໄປເອົາໃບຂີ້ຫູດ. ນັ້ນແມ່ນກະທາດພໍ່ຕູ້ຂ້ອຍ ທາດພໍ່ຕູ້ ທາດນ້າບ່າວ ທາດພໍ່ ທາດແມ່ຂ້ອຍ. ນີ້ຕົ້ນກ້ວຍ. ກ້ວຍນີ້ ກ້ວຍຫອມ. ໄດ້ໄປເກັບອັນໃບຂີ້ຫູດກ່ອນ. ອັນນີ້ກໍໃບຂີ້ຫູດ. ເອີ ໂບຊື້ອັນນັ້ນ ເຕົ້າຫູ້ມາໃຫ້ແມ່ປ້າເດີລູກ. ເອີ ເຕົ້າຫວຍຫັ້ນແຫຼະ. ໃບຂີ້ຫູດ. ແມ່ຕົ້ນຂີ້ຫູດຈະບໍ່ພວກເຈົ້າ ມັນລົ້ມລົງ ມັນລົ້ມລົງ ແລ້ວມັນກໍຂຶ້ນໄປເປັນແບບນີ້. ຖ້າແມ່ນຢູ່ອາເມລິກາ ມັນຊິຊ້ອນໆຂຶ້ນເປັນ ເຮົາບໍ່ໃຫ້ມັນລົ້ມຈັ່ງຊີ້ ເພາະວ່າເຮົາປະຢັດສະຖານທີ່ວ່າຊັ້ນຊະ. ນີ້ບ້ານເພິ່ນນີ້ມັນກວ້າງຂວາງຫຼາຍ ກໍເລີຍບໍ່ຕ້ອງປະຢັດສະຖານທີ່ໃຫ້ມັນຍາກ. ຈະມາເອົາຂ່າເພື່ອຈະ ອັນນີ້ ມັນຊິໄດ້ຢູ່ບໍ່ອັນນີ້? ງ່າຍໆນະ ນີ້ເຮັດເກືອບ ໂອ້ ໂອ້ ຄັກນີ້ເດ້ ດິນມັນກໍຜ່ອຍໆ ພວກນີ້ ຄ່ອຍໆ ມັນກໍເຫງົາງາຄາເບິດແລ້ວນີ້. ໄດ້ແລ້ວ ຂ້ອຍໆ ກໍມາທຣິມຕົ້ນ ອັນນີ້ແມ່ນຕົ້ນຜັກກຸມພວກເຈົ້າ ຂ້ອຍທຣິມ ອັນນີ້ອາໂວຄາໂດ ອາໂວຄາໂດກໍທຣິມມັນ ໂອ້ ຊິໄດ້ ອັນນັ້ນຜັກສະເໝັດ ອັນນັ້ນນະ ຂ້ອຍກໍຊິໄດ້ບອກໃຫ້ເຂົາເຈົ້າເອົາມັນລົງກ່ອນ ເອົາໄວ້ງ່າດຽວກໍພໍ ກິນບໍ່ໄຫວ. ອັນນີ້ກໍບ້ານນ້ອຍຊອຍຊາຂ້ອຍ ອັນນີ້ກໍຊິເອົາໄປເຮັດໝົກໄກ່ແລ້ວບັດນີ້. ອັນນີ້ກໍສວນຜັກຫຼານສາວ ຜັກແຂ້ວຜັກເຄິງ ບົວລະພາ ບົວລະພາກໍບໍ່ຫຼາຍ ກໍບໍ່ອຶດ ປາເດັດເອົາດອກມັນອອກແລ້ວເບິ່ງມັນແຕກຂຶ້ນມາ. ອັນນີ້ຜັກຄາດ. ອັນນີ້ແມ່ນໝົກໄກ່ຂ້ອຍພວກເຈົ້າ. ອັນນີ້ກໍເຂົ້າເບືອ ບັກເຜັດ ອັນຂະໜໍ ມີປາແດກຢູ່ນີ້ ໄກ່ ແລ້ວກໍຜັກ ອັນ ເອົາຜັກອັນ ແມ່ນຫຍັງເກາະ ຜັກກະແຍງຫວາ ເອົາມາໃສ່ເບິ່ງວ່າມັນຊິເປັນຈັ່ງໃດພວກເຈົ້າ. ກໍຈະໃສ່ແຕ່ຜັກອີ່ຕູ ຫຼືວ່າຜັກຊີ ຂ້ອຍເອົາຜັກກະແຍງມາໃສ່. ໃບຂີ້ຫູດເດ້ ມີເບິດຢູ່ບ້ານ. ຊິຄົນມັນກ່ອນ. ນີ້ໃບຕອງຫຼາຍເດີ້ພວກເຈົ້າ. ໝົກໄກ່ພວກເຈົ້າ ໝົກໄກ່ ໝົກໄກ່ໃສ່ຫວຍໄຂ່. ຖ້າເຮັດທັນເພນກໍຊິໄດ້ເອົາໄປເພນນຳ. ໃຫ້ມັນງາມກໍຕັດແບບນີ້. ຫໍ່ອີກອັນໜຶ່ງໃຫ້ພວກເຈົ້າໄດ້ເບິ່ງ. ຫວຍໄຂ່ເບິດແລ້ວ ໂອ້ ຍັງຢູ່. ຢູ່ອາເມລິກາຂ້ອຍບໍ່ໄດ້ເຮັດ ເພາະວ່າຂ້ອຍຊອກຫາຊື້ຫວຍໄຂ່ຍາກ. ແຕ່ວ່າຢູ່ບ້ານເຮົາເມືອງລາວ ໂອ້ຍ ບໍ່ອຶດບໍ່ຢາກ. ໃບຕອງສັ້ນໂພດ ເອົາໃສ່ຫຼາຍໂພດ. ວິທີໝົກໜຶ່ງ ໝົກໄກ່ ເບິ່ງ 30 ນາທີມັນຊິໄດ້ສ່ຳໃດ ແລ້ວກໍໃສ່ພວກເຈົ້າເບິ່ງເດີ. ເອົານີ້ໃສ່ ມັນຄ່ອຍມີນ້ຳໜັກ. ມັນສຸກໄວ. ໜຶ້ງໄດ້ 30 ນາທີແລ້ວ ຫອມແລ້ວ. ເຮັດແລ້ວລະແບ່ງໄປເພນແດ່ ໄປໃຫ້ຫຼານສາວແດ່ ແລ້ວກໍເອົາໄປໃຫ້ນ້ອງສາວແດ່. ເບິ່ງເດີ ມັນຊິເປັນຈັ່ງໃດ. ອອກມາປະມານນີ້ພວກເຈົ້າ ປະມານນີ້ ຫອມຫຸຍໆ.